ໄປເມືອອາບນ້ຳກໍໄດ້ປະ ພາເມືອອາບນ້ຳກ່ອນໄປ ໄປຍ່າງໄປລະ ເພາະວ່າເຂົ້າບໍ່ໄດ້ເລີຍເດ້. ເຈົ້າຍັງບໍ່ທັນອາບນ້ຳເລີຍເຫລອວະ? ອາບໃນໂຮງບານນັ້ນບໍ່? ໄປຍ່າງໄປລະຊື່ ດຽວພາພໍ່ຕູ້ເມືອອາບນ້ຳກ່ອນ ພີ່ນ້ອງເອີຍ. ທັກທາຍສະບາຍດີຕອນເຊົ້າໆເດີພີ່ນ້ອງເດີ. ເຊົ້າວັນໃໝ່ ເລີ່ມຕົ້ນວັນໃໝ່ ກໍຍັງຢູ່ໂຮງໝໍໂຮງພະຍາບານຄືເກົ່າ. ພໍດີບໍລີມາຊື້ເຂົ້າ ມາຊື້ເຂົ້າໃຫ້ທາງເອື້ອຍຕາ ຊື້ເຂົ້າໃຫ້ເອື້ອຍຕາ ຊື້ເຂົ້າໃຫ້ຂຶ້ນໄປກິນຫັ້ນແຫຼະ ແຕ່ກັບຂຶ້ນໄປແລ້ວເພິ່ນບໍ່ໃຫ້ເຂົ້າ ບໍ່ແມ່ນເວລາຢ້ຽມ ປະມານ 11 ໂມງຈັ່ງຂຶ້ນໄປໃໝ່ເດີວ່າຊັ້ນ ເຂົ້າໄປບໍ່ໄດ້. ຍັງດີແຕ່ເອື້ອຍຕາບໍ່ອອກມາເນາະ ມີແຕ່ເອື້ອຍຕາຢູ່ກັບແມ່. ໄປ ດຽວພາພໍ່ຕູ້ເມືອອາບນ້ຳ ແລ້ວກໍບໍລີຈັ່ງຊິໄປສະຫຼຸບອາການໃຫ້ຟັງວ່າແມ່ເພິ່ນເປັນແນວໃດຈັ່ງໃດເນາະ. ລ່າສຸດນີ້ ພີ່ນ້ອງ ຄືນ ໜຶ່ງ ສອງ ສາມ ສອງຄືນຢູ່ມຸກດາຫານ ສາມຄືນແລ້ວມາຢູ່ມຸກດາຫານພີ່ນ້ອງ. ຄືນທີສີ່ມື້ແລງນີ້ ພໍດີເຮົາເຊົ່າຫ້ອງພັກໄວ້ຫ້ອງໜຶ່ງ ພໍໄດ້ປ່ຽນກັນມາພັກຜ່ອນນີ້ແຫຼະ. ບ່າວຕຽງກຳລັງຂຶ້ນໄປພັກຜ່ອນ ແລ້ວກະເພິ່ນຊິລົງມາໃໝ່ວ່າຊັ້ນ. ວ່າຊິນອນຢູ່ຫັ້ນຫຼາຍຄົນກໍບໍ່ໄຫວພີ່ນ້ອງ ມັນອັນນີ້ ມັນອັດຕະຂັດຫັ້ນແຫຼະ ຈັກອັນໃດອັນຢາ ຫຼາຍໝ່ອງຫຼາຍບ່ອນ. ຫ້ອງພັກກໍຄືນລະ 600 ບາດນີ້ແຫຼະ ຄືນໜຶ່ງ 10 ຄືນກໍ 6000 ພີ່ ເຂົ້າເລີຍພີ່. ໄປຊື້ໄປແລ້ວ ໄດ້ປ້າຍສົມໆ. ໂອເຄ ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເດີ. ກາບສະບາຍດີ ແລະ ສະຫວັດດີອີກເທື່ອໜຶ່ງເນາະ. ຍັງບໍ່ໄດ້ນອນ ຍັງນອນບໍ່ອີ່ມ ບໍລີກັບພີ່ນ້ອງ ຄືຮູ້ຫັ້ນແຫຼະ ມາໂຮງບານນອນບໍ່ອີ່ມຢູ່ແລ້ວ. ແຕ່ວ່າກໍໄດ້ນອນແດ່ຢູ່ ແຕ່ບ່າວຕຽງເພິ່ນລະບໍ່ໄດ້ນອນ ມື້ຄືນນີ້ເພິ່ນເຝົ້າແມ່ ເພິ່ນວ່າເພິ່ນຊິມານອນກາງເວັນເອົາ ຊິປ່ຽນກັນຫັ້ນນະ ຜັດປ່ຽນກັນກັບອີ່ຕາ. ບໍລີກໍລຸກໄປເບິ່ງຢູ່ນຳກັນຫັ້ນແຫຼະພີ່ນ້ອງເອີຍ ເບິ່ງປ່ຽນກັນ ກະເມື່ອຍພີ່ນ້ອງເອີຍເນາະ. ພີ່ນ້ອງຄົນໃດມານອນເຝົ້າຄົນປ່ວຍຢູ່ໂຮງບານກໍຊິຮູ້ຢູ່ດອກ ເພາະວ່ານອນບໍ່ເປັນສຸກຫັ້ນນະ ນອນຫຼັບໆຕື່ນໆ ວ່າຊັ້ນຊະ ພີ່ນ້ອງເອີຍ. ກະອົດທົນໄປຫັ້ນແຫຼະພີ່ນ້ອງເອີຍ ຂໍໃຫ້ເພິ່ນເຊົາ ກະຍັງວ່າຍັງໄຄແຫຼະ ກະນຳເຝົ້າໄປຊື່ໆ ກະຍັງບໍ່ມີຄວາມຫວັງ. ອັນນີ້ເຮົາກະຍັງມີຄວາມຫວັງແດ່ວ່າແມ່ຊິຫາຍໄປມື້ໜ້ານະ ກະຍັງໄຄຢູ່ ເມື່ອຍແດ່ກະອົດໄປພີ່ນ້ອງເອີຍເນາະ. ບ່າວລີມາແຕ່ໂຮງບານຢູ່ສະຫວັນນະເຂດ ລົງມາແຕ່ພຸ້ນ ໜຶ່ງ ສອງ ສາມ ລົງມາແຕ່ພຸ້ນຄືນໜຶ່ງ ໄປນອນຢູ່ພຸ້ນຄືນໜຶ່ງ ນອນຢູ່ໃນລົດຫັ້ນແຫຼະ ບ່າວລີກະ ລູກສາວ ຮຸບລູກສາວມານຳມື້ນະ ນອນຢູ່ໃນລົດ ແລ້ວກະເມຍກໍມາ ລູກສາວກໍມາ ມື້ນັ້ນມານຳກັນພີ່ນ້ອງ. ແລ້ວກໍຢູລິກໍນອນຢູ່ທາງຫຼັງນີ້ ແມ່ເພິ່ນກໍນອນຢູ່ນີ້ ເອນບໍນອນຢູ່ນີ້ ແລ້ວກໍນອນບໍ່ກີ່ຊົ່ວໂມງນະ ບໍ່ຮອດໄດ້ບໍ່ 2 ຊົ່ວໂມງ ໄປນອນຢູ່ລົດ ແລ້ວກໍ ຕື່ນເຊົ້າມາແລ້ວກະເມືອສົ່ງນ້ອງຢູລິ ແລ້ວກະນອນໜ້ອຍໜຶ່ງ ໄດ້ປະມານຊົ່ວໂມງນີ້ແຫຼະ ປຶບຂຶ້ນມາແລ້ວກະພໍດີເອື້ອຍເພິ່ນໂທມາວ່າແມ່ຍັງແໜ້ນໜ້າອົກ ແມ່ເພິ່ນຢາກກັບບ້ານ ເລີຍວຶມມາຮັບແມ່ກັບເມືອບ້ານອີກ. ພໍກັບເມືອບ້ານສັກພັກໜຶ່ງແລ້ວກະແມ່ເພິ່ນບອກວ່າອາການມັນແໜ້ນຂຶ້ນຫຼາຍ ລາວນອນບໍ່ໄດ້ນະ ຫຼັບໆຕື່ນໆ ລຸກໄປລຸກມາ ລຸກໄປລຸກມາ ເຮົາກະເລີຍອັນນ່າ ຄຸຍກັນ ແລ້ວກະໄດ້ພາກັນ ພາແມ່ເພິ່ນຂ້າມມາມົກພີ້ເນາະ ເປັນຄືນໜຶ່ງຢູ່ ໄປນອນຄືນໜຶ່ງຢູ່ໂຮງພະຍາບານ ຟິນມຸກດາຫານຄືນໜຶ່ງ ຄືນທີສອງມານອນຢູ່ພີ້ ຄືນທີສາມນອນອີກຄືນໜຶ່ງ ພໍດີເປັນຄືນສີ່ນະພີ່ນ້ອງ ສີ່ຄືນແຫຼະ ທາງໂຮງໝໍສະຫວັນນະເຂດທີ່ບ່າວລີມານອນຢູ່ນຳກັນສີ່ຄືນແຫຼະ ກະຫຼັບໆຕື່ນໆ ສະລຶມສະເລືອ. ສະຖານະການບາດນີ້ນອນຢູ່ໃສກະນອນໄດ້ເບິດພີ່ນ້ອງ ນອນສະບາຍ ເພາະວ່າມັນເມື່ອຍ ເຮົານອນຢູ່ໃສກະໄດ້ ມັນຫຼັບງ່າຍ ຫຼັບງ່າຍໆ ເຮົາເມື່ອຍນະ ຫຼັບຢູ່ໃສກະກໍລາງທີຈະບໍ່ປົງຫົວພີ່ນ້ອງ ນອນງ່າຍໂພດ ທີ່ເຈົ້າ ພີ່ນ້ອງເອີຍເນາະ. ເອົາ ດຽວບ່າວລີຊິມາສະຫຼຸບອາການຂອງແມ່ໃຫ້ພີ່ໃຫ້ນ້ອງຟັງເນາະ ໃຫ້ຟັງອີກເທື່ອໜຶ່ງວ່າເພິ່ນເປັນແນວໃດແທ້ນະ. ຕອນນີ້ກໍມາພາພໍ່ມາອາບນ້ຳນີ້ແຫຼະ ມາເຊົ່າຫ້ອງໄວ້ຫ້ອງໜຶ່ງ. ຄືຕອນນີ້ໝໍເພິ່ນຫັ້ນ ມື້ນີ້ບໍ່ຕຽງຄຸຍນຳ ມື້ວານນີ້ບ່າວລີເປັນຄົນຄຸຍນຳໝໍ ນຳອາຈານໝໍເພິ່ນ ແຕ່ວ່າມື້ນີ້ບໍ່ຕຽງເປັນຄົນຄຸຍ ເພາະວ່າເພິ່ນໃຫ້ຄຸຍໄດ້ນຳຄົນດຽວ ປ່ຽນກັນ. ມື້ວານນີ້ບ່າວລີເປັນຄົນຄຸຍນຳ ມື້ນີ້ບໍ່ຕຽງຄຸຍ ແລ້ວກະໄດ້ຄຸຍນຳເພິ່ນ ບໍ່ຕຽງມາເລົ່າໃຫ້ຟັງຫັ້ນ ມາຄຸຍກັນ ບອກວ່າ ເພິ່ນບອກວ່າຊິ ເບິ່ງກ່ອນເດີ ຊິຖອດສາຍຍ່ຽວອອກ ເພາະວ່າແມ່ເພິ່ນໃສ່ສາຍຍ່ຽວຢູ່ເດ້ ຄືໄດ້ຍິນວ່າແນວນັ້ນນະ ຊິຖອດສາຍຍ່ຽວອອກ ແລ້ວກະຊິປ່ຽນໂຕສາຍຫຍັງ ເພິ່ນເອີ້ນຫຍັງ ສາຍຫຍັງ ອອກຊີເຈນບໍ ອອກ ມັນເປັນສາຍໃຫຍ່ທີ່ແມ່ໃສ່ຕອນນີ້ ຊິປ່ຽນເປັນສາຍນ້ອຍໃຫ້ ແລ້ວກະລໍເບິ່ງອາການຕໍ່ໄປ ພີ່ນ້ອງເອີຍເນາະ. ຖ້າຢາກ ດຽວກ່ອນເດີ ເອົາຕົວນີ້ກ່ອນ ຄືວ່າຊິໄດ້ຟອກອີກຫັ້ນແຫຼະມື້ນີ້ນະ ຕາມເບິ່ງຫັ້ນນະ ພີ່ນ້ອງເອີຍເນາະ. ຕາມເພິ່ນເວົ້າໄດ໋ ແຕ່ວ່າຍັງບໍ່ໝັ້ນໃຈ ໄດ້ຍິນພະຍາບານເພິ່ນວ່າມື້ນີ້ອາດຈະໄດ້ຟອກໄຕອີກ ຕາມເພິ່ນວ່າອາດຈະໄດ້ຟອກອີກ ກະຄົງຊິໄດ້ຟອກຫັ້ນແຫຼະພີ່ນ້ອງ ຟັງເບິ່ງ ຟອກຕອນບ່າຍບໍ ຫຼືວ່າຈັ່ງໃດ ແຕ່ມື້ວານນີ້ກໍຟອກຕອນບ່າຍ ຊ່ວງບ່າຍໆ. ເພິ່ນວ່າຖ້າຟອກອີກປະມານສອງສາມເທື່ອ ຖ້າອາການດີຂຶ້ນ ເຮົາຢາກປ່ຽນຂະຫຍັບເປັນຫ້ອງພິເສດກໍໄດ້ເນາະ. ທາງ FC ເພິ່ນກໍສົ່ງມາບອກຫຼາຍຢູ່ວ່າ ເຫັນເພິ່ນສົ່ງມາບອກຢູ່ມື້ນະ ເຫັນເພິ່ນຂຽນມາບອກຢູ່ວ່າ ຄືບໍ່ຖາມພະຍາບານເບິ່ງບ່າວລີວ່າຊັ້ນ ເພິ່ນມີຫ້ອງພິເສດຢູ່ບໍ່ຈັກ ຢູ່ໂຮງພະຍາບານຫັ້ນນະ. ບ່າວລີກະສອບຖາມເພິ່ນຢູ່ ແຕ່ວ່າເພິ່ນຍັງບໍ່ທັນໃຫ້ຂຶ້ນ ເພິ່ນຍັງບໍ່ທັນໃຫ້ຂຶ້ນ ເພິ່ນຍັງບໍ່ທັນໃຫ້ຂຶ້ນອັນຫ້ອງພິເສດ ເພາະວ່າຍັງອາການຍັງໜັກຢູ່ ຍັງຢູ່ການຕິດຕາມຂອງແພດໝໍເພິ່ນຢູ່. ແຕ່ວ່າອາຈານໝໍເພິ່ນບອກມາວ່າ ຖ້າຟອກອີກເທື່ອໜຶ່ງ ຫຼື ສອງເທື່ອ ຫຼື ສາມເທື່ອ ອາດຈະໄດ້ຂຶ້ນຫ້ອງພິເສດໄດ້ເນາະ ຂຶ້ນໄປນອນຢູ່ຫ້ອງພິເສດໄດ້ ກະສະແດງວ່າຍັງບໍ່ໄດ້ກັບງ່າຍ ຕາມບ່າວລີເບິ່ງ ຕາມເພິ່ນເວົ້າປະມານນັ້ນແຫຼະ ຍັງບໍ່ທັນໄດ້ກັບບ້ານງ່າຍ ອາດຈະລະອີກຫຼາຍມື້ຢູ່ ເພາະວ່າແມ່ເພິ່ນອາການໜັກແຮງພີ່ນ້ອງເອີຍ. ຕ້ອງໄດ້ຕິດຕາມອາການກັນໄປພໍສົມຄວນນະ ດົນໆເຕີບໜຶ່ງຢູ່ ຕາມເບິ່ງແລ້ວກໍໄດ້ ກໍຕິດຕາມອາການກັນໄປ ເບິ່ງກັນໄປນີ້ແຫຼະ ພີ່ນ້ອງເອີຍ. ຈັ່ງໃດກໍໄດ້ເນາະ ມີແຕ່ເບິ່ງກ່ອນເດີ ເຮົາມາຢູ່ນີ້ສອງຄືນແລ້ວ ຢູ່ພຸ້ນຄືນໜຶ່ງ ເປັນສາມ ຢູ່ໄທນີ້ ຢູ່ໄທນີ້ສາມຄືນແລ້ວ ພີ່ນ້ອງເອີຍເນາະ. ອາການແມ່ລ່າສຸດກະ ມື້ຄືນນີ້ແມ່ເພິ່ນອອກມາແຕ່ຫ້ອງຜ່າຕັດ ແລະ ແລະລາວໜາວ ພີ່ນ້ອງເອີຍ ອາການໜາວ ໜາວອີ່ຫຼີເດ້ ອາການໜາວແຮງ ໜາວຈົນສັ່ນ ລາວຜ່ານີ້ໃໝ່ ເຈາະໂຕນີ້ໃໝ່ ແລ້ວກໍມັນເຈັບ ມັນປວດ ມັນໜາວນີ້ແຫຼະ ພີ່ນ້ອງເອີຍ ມັນສັ່ນ ທໍລະມານນະ ລາວເຈາະຢູ່ນີ້ ແລ້ວລາວບໍ່ເຄີຍເຈາະເດ້ ເຈາະແບບສຸກເສີນ ແທງເຂົ້າໄປ ແລ້ວກໍໜ້ານີ້ຊີດເບິດ ຊີດເບິດເລີຍ ກໍຄືອາການຄົນຜ່າຕັດຫັ້ນແຫຼະ ລາວກໍຈົນເອົານ້ຳແຂງມາຫົ່ມສັ່ນ ແລ້ວກໍເຫັນແມ່ທໍລະມານ ແລ້ວອຸກໃຈ ທາງລູກໆຫຼານໆກໍໄດ້ ພີ່ນ້ອງເອີຍ ແລ້ວກໍຕອນນີ້ເພິ່ນກໍໄຄແດ່ແລ້ວ ແຕ່ວ່າມື້ຄືນນີ້ທໍລະມານແຮງ ແມ່ເພິ່ນທໍລະມານພໍສົມຄວນເລີຍແຫຼະ ເພິ່ນປວດ ກໍເລີຍບອກອົດທົນເອົາເດີແມ່ເດີ ອົດທົນເອົາເດີ ບໍ່ມີຫຍັງດີໄປກວ່າການອົດທົນ ກໍມີແຕ່ເພິ່ນສວນກົ້ນໃຫ້ ໃຫ້ຖ່າຍ ຍ່ຽວກໍໃສ່ຍ່ຽວທາງທໍ່ນະ ເພິ່ນສວນກົ້ນໃຫ້ຖ່າຍ ແລ້ວກະມີແຕ່ເອື້ອຍຕາຫັ້ນແຫຼະ ເອື້ອຍຕາກັບບ່າວຕຽງເປັນຄົນເຊັດ ຄົນຊ່ອຍກັນລ້າງ ເອື້ອຍຕາທີ່ເປັນລູກພໍ່ນ້ານະ ກໍຍອມຮັບເອື້ອຍເພິ່ນຢູ່ ເພິ່ນກະເຮັດໄດ້ທຸກຢ່າງໃຫ້ກວ່າແມ່ຕົວເອງຫັ້ນແຫຼະ ເພິ່ນກໍໄດ້ ພີ່ນ້ອງເອີຍເນາະ ເອື້ອຍລາວໂອເຄ ລາວດີ ລາວເບິ່ງແຍງເບິດທຸກຢ່າງນະ ເອື້ອຍລາວຫັ້ນ ແມ່ກໍເລືອກຜູ້ນີ້ ເພາະວ່າຜູ້ນີ້ຊ່ອຍໄດ້ດີ ເຮັດໄດ້ທຸກຢ່າງ ເລືອກຜູ້ນີ້ມາເບິ່ງແຍງຫັ້ນນະ ໄປທາງໃດກໍໄດ້ ເມື່ອຍ ພີ່ນ້ອງເອີຍ ຍອມຮັບເລີຍວ່າເມື່ອຍ ແຕ່ເຮົາກໍຢູ່ໄດ້ເນາະ ກຳລັງໃຈ FC ກໍຫຼາຍ ພີ່ນ້ອງເອີຍ ກໍພໍມີກຳລັງໃຈແດ່ ບ່າວລີກໍກຳລັງໃຈຈາກບັນດາພໍ່ແມ່ພີ່ນ້ອງ FC ເຮົານີ້ຄ່ອນຂ້າງຊິຫຼາຍລະດັບໜຶ່ງ ພໍສົມຄວນເລີຍແຫຼະເນາະ ໃຊ່ນະ ຕູ້ບໍ່ໄດ້ນອນບໍ່? ຕູ້ ເຈົ້າບໍ່ໄດ້ນອນບໍ່ຫະ? ເຈົ້າຊິຍ່າງໄປພຸ້ນຖ້າບໍ່? ຍ່າງໄປຖ້າກໍໄດ້. ຕູ້ລາວອາບນ້ຳແລ້ວ ໃຫ້ລາວຍ່າງໄປຖ້າ ລາວກໍລຶ້ງແລ້ວແຫຼະພີ່ນ້ອງ ລາວມາຢູ່ຫຼາຍມື້ ລາວກໍຮູ້ຈັກຢູ່ດອກ ປຸບປັບປຸບປັບ ພໍ່ຕູ້ນີ້ແຂງແຮງ ພໍ່ຕູ້ນີ້ພີ່ນ້ອງບໍ່ຄ່ອຍເປັນຫຍັງ ລາວຄົນແບບວ່າ ສັງເກດການອາຫານການກິນລາວແບບວ່າ ລາວບໍ່ຟຸມເຟືອຍ ແບບວ່າບໍ່ກິນແບບກະໂຊກໂຄກຮາກຫັ້ນນະພີ່ນ້ອງ ບໍ່ກະໂຊກກະໄຊ ແນວຢາກແນວກິນ ທາງພໍ່ເພິ່ນນີ້ກໍຖືວ່າໂອເຄ ການຢູ່ການກິນສະໄຕນ້ອງເມກ ນ້ອງເມກກິນກໍບໍ່ກະໂຊກໂຄກຮາກປານໃດ ກິນໄດ້ພໍປະມານນະ ປະມານໃນໂພຊະນະ ປະມານໃນອາຫານການກິນ ໂລກໄພກໍໜ້ອຍ ແລ້ວກະທີ່ສຳຄັນກະບຽດບຽນສັດເນາະ ຕາມທີ່ພຸດທະເຈົ້າເພິ່ນບອກມາ ສອງຢ່າງ ສາມຢ່າງ ເຮັດໃຫ້ການເກີດໂລກເກີດໄພ ຫຼັກໆກໍມາແຕ່ວິບາກກຳ ແລ້ວກະອາຫານການກິນນີ້ແຫຼະເນາະ ຜົນພວງກັນ ພີ່ນ້ອງເອີຍ ເປັນຫຼັກເລີຍ ພັກຜ່ອນບໍ່ພຽງພໍບໍ່ ອີ່ຫຍັງຕ່າງໆ ຄຽດບໍ່ ກະເປັນເຫດໃຫ້ເກີດໂລກເກີດໄພໄດ້ເບິດເນາະ ຕົວນີ້ກໍໄດ້ ພີ່ນ້ອງມາເບິ່ງເຫັນຜູ້ປ່ວຍແລ້ວກໍ ໂອ້ ຫຼາຍແຮງນະ ຜູ້ປ່ວຍຜູ້ໄຂ້ຢູ່ໂຮງບານນີ້ກະ ເຮົາຢູ່ເຮືອນຄືຊິວ່າບໍ່ມີຄົນປ່ວຍ ແຕ່ວ່າພໍມາພີ້ແລ້ວຄົນປ່ວຍອາດຫຼາດເຕັມຢູ່ ຈັກໃຜຈັກຢາ ພີ່ນ້ອງເອີຍ ຈັກແມ່ນໃຜແມ່ນຢາ ອຶກກະທຶກນຶກເນາະ ດຽວຂໍຄາດກ່ອນແປັບໜຶ່ງ ເອີ້ນບ່າວຊຽງປິ່ງມາກິນ ເພິ່ນຊິມາ ຂ້າມມາບໍ່? ໂລ ເຖົ້າ ນີ້ໄດ້ ຕື່ນແລ້ວບໍ່? ອັນ ຂ້ອຍຢາກຖາມເຈົ້າ ອັນເຖົ້າມີບໍ່ເບີໂທນ້ອງເທບ ເຖົ້າຢູ່ບ້ານໜອງແງວນະ ວ່າຊິເອົາອັນແນວຢູ່ແນວກິນໄປມອບໃຫ້ລາວນະເຖົ້າ ກັບຕຽງໜ້ອຍໜຶ່ງ ບໍ່ເຄີຍໄປຊ້ຳ ຈັກທາງເສັ້ນໝ່ອງໃດບາດ. ເບີໂທນ້ອງເທບ ໂອ້ ໂດຍ ມີຢູ່ ມີຢູ່ ຖ້າໄດ້ສົ່ງໃຫ້ເດີ. ໂອ້ ແຕ່ວ່າມັນຢູ່ອີກເຄື່ອງໜຶ່ງ ອີກເຄື່ອງໜຶ່ງຂ້ອຍໄວ້ຫ້ອງພຸ້ນ ສາກແບັດຢູ່ ເຂົ້າກໍບໍ່ໄດ້ ເພິ່ນບໍ່ໃຫ້ຢ້ຽມ ລົງມາລຸ່ມພີ້ແຫຼະ ດຽວຂຶ້ນໄປ 11 ເພິ່ນວ່າ 11 ໂມງບໍ? ຄັນຂ້ອຍໄດ້ຂຶ້ນໄປແລ້ວຊິສົ່ງໃຫ້ເດີ. ຊື້ເຄື່ອງໄປໃຫ້ນ້ອງເທບ ບໍ່ໄດ້ໄປແຕ່ດົນແລ້ວ ບ່າວລີກະ ເງິນນຳບ່າວລີກະຍັງຢູ່ໜ້ອຍໜຶ່ງ ຍັງບໍ່ຫຼາຍ ເງິນຊ່ອຍນ້ອງເທບກະ ຍິ່ງຊ່ວງນີ້ແຮງແລ້ວແຫຼະພີ່ນ້ອງ ຊິໄປໃສໄດ້ ຮູ້ສຶກນຶກນອງ. ນ້ອງນ້ອຍກະ ເພິ່ນແຈ້ງມາວ່າຊິຍົກເຮືອນເພິ່ນວັນທີ 13 ນີ້ ອັນນັ້ນກໍໄດ້ ມາເດີອ້າຍເດີ ວ່າຊັ້ນ ທາງນ້ອງນ້ອຍເພິ່ນສົ່ງມາບອກພີ່ນ້ອງເອີຍເນາະ ວ່າຍົກເຮືອນມື້ວັນທີ 13 ຊິຮອດນີ້ເນາະ ຄັນຢູ່ດີມີແຮງ ຄັນໄດ້ອອກຈາກໂຮງບານກໍຄືຊິໄດ້ໄປ ແຕ່ວ່າມື້ນີ້ກໍ 11 ເດ້ 12 13 ບໍ່ ທັນບໍ່ ຢ້ານບໍ່ທັນຫຼາຍໆ ພີ່ນ້ອງເນາະ ກໍບໍ່ທັນກໍຊິໄປຍິນດີນຳເພິ່ນນຳຫຼາງ ກຳລັງງົບຕັ້ງເສົາພໍແລ້ວ ນ້ອງນ້ອຍຫັ້ນກໍໄດ້ ພີ່ນ້ອງເອີຍເນາະ ດີໃຈນຳນ້ອງເພິ່ນ ໂຕນັ້ນກໍໄດ້ເຮືອນໄດ້ຊານ ແຕ່ວ່າກໍບໍ່ແລ້ວງ່າຍດອກ ພຸ້ນແຫຼະ ຈົນນັ້ນພຸ້ນແຫຼະ ຈົນຫຼາຍເດືອນພຸ້ນແຫຼະ ຄັນວ່າມີງົບກະ ແຕ່ນີ້ງົບກໍຍັງບໍ່ພໍ ກໍແຮງເຫິງໄປອີກພີ່ນ້ອງ ຄືເຮົາເຮັດກະເຕີບໜຶ່ງແຫຼະ ທີ່ເຮົາເຮັດທີ່ຜ່ານມາຫັ້ນກໍໄດ້. ເພິ່ນຊິຕັ້ງເສົາເທຄານມື້ວັນທີ 13 ນີ້ ພີ່ນ້ອງຄົນໃດຢູ່ໃກ້ແວະຜ່ານໄປກະໄປຍິນດີນຳເພິ່ນນະພີ່ນ້ອງເດີ ຢູ່ທາງເຂົ້າດົງຫີນນັ້ນແຫຼະ ຢູ່ເລີຍບ້ານນາ ເລີຍ ຢູ່ບ້ານນາແພກຫັ້ນແຫຼະ ຊິຮອດບ້ານນາຄຳໃຕ້ຫັ້ນ ທາງໄປເມືອງ ເມືອງຫຍັງເດ້ ຈຳພອນບໍ່ ເມືອງຈຳພອນບໍ່ ເມືອງຫຍັງທາງໄປ ແຕ່ວ່າຢູ່ເມືອງອາດສະພັງທອງຫັ້ນແຫຼະ ຢູ່ບ້ານນາແພກ ບ້ານນ້ອງນ້ອຍກໍໄດ້ ພີ່ນ້ອງເອີຍເນາະ. ປະມານນີ້ແຫຼະ ບ່າວລີມາແຈ້ງອາການແມ່ລ່າສຸດນີ້ ເພິ່ນກະກິນເຂົ້າກໍບໍ່ຢາກໄດ້ ບັດອ້ວກ ຕອນບ່າວຕຽງຖ່າຍຄລິບຢູ່ຫັ້ນກະ ບ່າວລີຈັບກ້ອງໃຫ້ ເພິ່ນກໍອ້ວກ ກິນແບບວ່າມັນຍັງລະເຄືອງຄໍ ແລ້ວລາວກິນນ້ຳແຮງ ແລ້ວກໍເລີຍເຮັດໃຫ້ລາວອ້ວກ ແລ້ວກໍອັນນັ້ນແດ່ ພີ່ນ້ອງເອີຍ ກະຄ່ອຍໆຟັງໄປ ອາການໄປນຳກັນນີ້ແຫຼະ ແຕ່ວ່າກໍດີຂຶ້ນກວ່າມື້ວານນີ້ຢູ່ ແຕ່ວ່າລາວກໍຍັງອຶດອັດໂຕໃສ່ໂຕນີ້ ຮູດັງນີ້ ແລ້ວກະອຸກຈຸກນຳຄໍນີ້ ໂຕຟອກເລືອດຫັ້ນແຫຼະ ມັນຍັງເຈັບ ແລ້ວກະມັນນອນໄດ້ແຕ່ຂ້າງດຽວນະ ນອນຕະແຄງໄດ້ແຕ່ຂ້າງດຽວ ກະລຳບາກຢູ່ ອົດທົນເອົາຫັ້ນແຫຼະ ມີແຕ່ໃຫ້ລາວອົດທົນ ວ່າເຮັດຫຍັງບໍ່ໄດ້ແລ້ວນະພີ່ນ້ອງ ຕອນນີ້ມີແຕ່ອົດທົນຢ່າງດຽວເທົ່ານັ້ນ ອົດທົນເທົ່ານັ້ນແຫຼະ ແນວອື່ນກໍບໍ່ຮູ້ຊິເຮັດຈັ່ງໃດ ກໍຂຶ້ນຢູ່ກັບແພດໝໍເພິ່ນ ເຮົານີ້ມີແຕ່ຕຽມຈິດໃຈອົດທົນສູ້ທົນໄປ ບໍ່ວ່າຊິເປັນຄົນເຝົ້າ ບໍ່ວ່າຊິເປັນຄົນໄຂ້ ອົດທົນໄປນຳກັນພີ່ນ້ອງເນາະ ມັນເປັນແລ້ວເດ້ ກໍຫຼາຍຄົນກໍດີຍ້ອນໝໍຝັ່ງໄທ ຍອມຮັບເລີຍວ່າເພິ່ນເກັ່ງ ໝໍຝັ່ງໄທຍອມຮັບເລີຍ ຕ້ອງແບບວ່າຍົກນິ້ວໃຫ້ເລີຍນະພີ່ນ້ອງ ເພິ່ນເກັ່ງແຮງ ແມ່ເຖົ້າບ່າວລີມານອນກໍຢູ່ນີ້ແຫຼະ ເປັນ 2 ອາທິດບໍ່ ແມ່ຍ່າຂອງແມ່ນ້ອງຢູລິນະ ແມ່ຍ່າຂອງເມຍບ່າວລີນະ ເພິ່ນກໍມານອນຢູ່ນີ້ ອຶກກະທຶກຕອນນັ້ນກໍ ໂອ້ ຖືວ່າເພິ່ນກໍເກັ່ງນະ ໝໍເພິ່ນມານອນແລ້ວກໍເມືອລາວກໍເຊົາ ເພິ່ນກໍກິນຮາກໄມ້ຮາກຢາຢູ່ບ້ານນຳແດ່ ແຕ່ວ່າຫຼັກໆກໍມາປົວຢູ່ນີ້ ເປັນໂລກກະເພາະບໍຫຍັງໂຕນັ້ນກະເຊົາ ຍອມຮັບເພິ່ນຢູ່ ແຕ່ວ່າພໍ່ເຖົ້າຫັ້ນບໍ່ເຊົາ ແຕ່ເພິ່ນອາດຈະບໍ່ໄດ້ຮັກສາເຕັມທີ່ບໍ ຫຼືແນວໃດ ພໍ່ເຖົ້າລາວກໍອອກໆເຂົ້າໆນະ ພໍ່ຕາຫັ້ນແຫຼະ ກໍມາຮັກສາຢູ່ນີ້ຄືກັນ ແຕ່ວ່າກໍຮັກສາຢູ່ພຸ້ນແດ່ ຢູ່ບ້ານແດ່ ມັນປະປົນກັນໂລດ ກໍແລ້ວແຕ່ບຸນແຕ່ກຳນະພີ່ນ້ອງເອີຍ ຕອນນີ້ກໍໄດ້ສຸດແຕ່ບຸນໃຜມັນເນາະ ມາແລ້ວ 3 ຄືນເດີພີ່ນ້ອງເດີ 3 ຄືນ ແລ້ວກະຄ່າໃຊ້ຈ່າຍກະບ່າວຕຽງຈ່າຍຢູ່ພຸ້ນຫັ້ນ 22,000 ປາຍໆນີ້ແຫຼະ ມາພີ້ຫັ້ນຕີໄປ 25,000 ໄດ້ຍິນວ່າ 24,090 ກວ່າບາດນີ້ແຫຼະເນາະ 24,990 ປາຍບາດນີ້ແຫຼະ 98 ບາດບໍ ເຫັນບ່າວຕຽງເພິ່ນຊີ້ແຈງຢູ່ ກໍໄດ້ເບິ່ງນຳກັນ ແລ້ວກໍໄດ້ຮັບຄວາມເມດຕາຈາກທາງຜູ້ໃຫຍ່ໃຈບຸນທ່ານໜຶ່ງ ເປັນພະ ເພິ່ນມາຊ່ອຍມື້ວານນີ້ ແຕ່ວ່າເພິ່ນບໍ່ຢາກອອກຊື່ອອກສຽງ ເພິ່ນມາໂປດກໍວ່າໄດ້ນະ ເພິ່ນມາໂປດ ເພິ່ນກໍຊ່ອຍເງິນກ້ອນໜຶ່ງ ເຫັນບ່າວຕຽງຊີ້ແຈງຢູ່ເນາະ ໃນຊ່ອງບ່າວຕຽງ ເພິ່ນຊ່ອຍເງິນຢູ່ກ້ອນໜຶ່ງ ຄື ຄືວ່າ 50,000 ນີ້ບໍ່ ບໍ່ຕຽງເວົ້າຢູ່ບໍ່ ຈັ່ງໃດກໍບໍ່ໝັ້ນໃຈ. ເບິ່ງກັນເດີແປັບໜຶ່ງ. TikTok Shop ໜຶ່ງໃນປັດໄຈສຳຄັນທີ່ແພໃຊ້ໃນການເລືອກຊື້ປະກັນເລີຍກໍຄື ປະສົບການຂອງການຊື້ຄ່ະ. ສິ່ງທີ່ແພຢາກໃຫ້ທຸກຄົນນຶກເຖິງເລີຍກໍຄື ຄືມື້ນີ້ມີພະອາຈານຮູບໜຶ່ງ ທີ່ບໍ່ຕຽງໄດ້ເວົ້າໃນຄລິບເມື່ອຄືນກ່ອນນະ ເພິ່ນຊິມາຫາບໍ່ຕຽງຊື່ໆ ຕຽງ 50,000 ບາດ. ແມ່ນ 50,000 ເນາະ. ສາທຸເດີ ພະອາຈານ ກາບແທບເທົ້າພະອາຈານເນາະ ເພິ່ນມາໂປດ ເພິ່ນມາຊ່ອຍ ເພິ່ນຢາກຊ່ອຍ ເພິ່ນວ່າ ກໍໄດ້ຄຸຍນຳເພິ່ນຢູ່ມື້ວານ ແຕ່ເພິ່ນບໍ່ຢາກອອກຊື່ ເພິ່ນຢາກຊ່ອຍທຳບຸນ ເພິ່ນຢາກຊ່ອຍແບບງຽບໆ ເພິ່ນຊ່ອຍ 50,000 ບາດ ກໍພໍດີໄດ້ຄ່າໃຊ້ຈ່າຍລວມກັນເລີຍ ຢູ່ພຸ້ນເບິດ ຢູ່ພຸ້ນ 20,000 ກວ່າ ຢູ່ພີ້ 20,000 ກວ່າ ກະພໍດີເບິດ ພໍດີເບິດເລີຍພີ່ນ້ອງເອີຍ ເພາະວ່າຄ່າໃຊ້ຈ່າຍຄ່ອນຂ້າງສູງແຮງ ລະດັບໜຶ່ງເລີຍພີ່ນ້ອງເອີຍ. ກໍຍັງດີໄດ້ເພິ່ນມາຊ່ອຍເດີ ສາທຸ ເພາະວ່າເພິ່ນບໍ່ຊ່ອຍກະໄດ້ ເຮົາກະຊິໄດ້ຈົກເງິນຊ່ອຍກັນຫັ້ນແຫຼະອອກພີ່ນ້ອງເອີຍເນາະ ຈັກຊິເຮັດແນວໃດແຫຼະ. ເພາະວ່າການໃຊ້ຈ່າຍນີ້ ປ້າ ຫຼາຍ ລົງຕະຫຼາດເທື່ອໜຶ່ງໄປ ເຮົາຫາໄປຊື້ແນວຢາກແນວກິນກະເບິດເທື່ອລະ 200 300 ແລ້ວແຕ່ ເພາະວ່າເຮົາມາກັນສາມສີ່ຄົນ ແລ້ວກະບໍ່ໄດ້ມີຫຍັງເນາະ ມີແຕ່ຊື້ໄດ໋ພີ່ນ້ອງ ມີແຕ່ຊື້ຢ່າງດຽວເລີຍ ມັນກະໄດ້ເຮັດໃຫ້ສິ້ນເປືອງແດ່. ແຕ່ວ່າຄ່າໃຊ້ຈ່າຍນີ້ເຮົາຈ່າຍໄປແລ້ວ 25,000 ຢູ່ພີ້ ແຕ່ຍັງບໍ່ຮູ້ວ່າຢູ່ອີກຈັກມື້ ກໍເພິ່ນອາດຈະເອົາບິນຂຶ້ນມາໃຫ້ໄປຈ່າຍອີກນະ ເຮົາກໍເບິ່ງກັນພີ່ນ້ອງເອີຍ. ຄັນວ່າບໍ່ໄດ້ພະອາຈານເພິ່ນຊ່ອຍ ກໍແມ່ນບ່າວລີກັບບ່າວຕຽງລະຊິອອກເງິນກັນ ແຕ່ວ່າບ່າວຕຽງຈ່າຍກ່ອນ ບ່າວລີກໍຈະຫານແບ່ງຊ່ອຍກັນຫັ້ນແຫຼະ ພໍໄດ້ດຶງກັນໄປພີ່ນ້ອງເອີຍເນາະ. ບ່າວຕຽງກໍໜັກຫຼາຍຢ່າງແລ້ວ ແຕ່ວ່າແຕ່ເກົ່າກໍຊ່ອຍກັນຫັ້ນແຫຼະ. ແຕ່ວ່າບ່າວລີກໍອາດຈະສູ້ບ່າວຕຽງບໍ່ໄດ້ເລື່ອງການໃຊ້ຈ່າຍ ເພາະວ່າເພິ່ນຢູ່ກັບແມ່ປະຈຳ ເພິ່ນກໍຈ່າຍບະລິກຈິກຈອກ ກໍແມ່ນບ່າວຕຽງຈ່າຍຕະຫຼອດຫັ້ນແຫຼະ ເພາະວ່າເພິ່ນເປັນຄົນດູແລແມ່ແດ່ ຢູ່ກັບທີ່ ບ່າວຕຽງກໍໄດ້ ເພິ່ນພາໄປພາມານີ້ແທບຈະວ່ານັບບໍ່ຖ້ວນລະ ໄປພຸ້ນໄປພີ້ ໄປວຽງແດ່ ອີ່ຫຍັງແດ່ຕ່າງໆນະ ພີ່ນ້ອງເນາະ. ຄ່າໃຊ້ຈ່າຍນີ້ ໂອ້ ຄ່ອນຂ້າງສູງ ຄ່າຫ້ອງແດ່ຊີ້ແຫຼະ ຄ່າກິນແດ່ແຫຼະພີ່ນ້ອງ ຫຼາຍຢ່າງເນາະ. ຈັກຊິວ່າຈັ່ງໃດ ແລ້ວກໍບ່າວລີກໍໄດ້ຮັບຄວາມເມດຕາຈາກເອື້ອຍທ່ານໜຶ່ງ ເພິ່ນຊ່ອຍຄ່າກັບເຂົ້າຢູ່ 2,000 ບາດເນາະ ແຕ່ມື້ກ່ອນພຸ້ນແຫຼະ ເພິ່ນບໍ່ໃຫ້ອອກຊື່ອອກສຽງດອກ. ເພິ່ນຢູ່ ຄືວ່າຢູ່ໃສເດ້ ສະກົນບໍ່ ຫຼືອຸບົນນີ້ແຫຼະ ສະກົນນະຄອນບໍ່ ແຕ່ເພິ່ນຄົນອີສານເຮົານີ້ແຫຼະ ເພິ່ນຊ່ອຍ 2,000 ບາດ ກໍພໍໄດ້ຊື້ຫັ້ນຊື້ນີ້ ໄປຊື້ກາງເກງ ມື້ຄືນນີ້ບ່າວລີກໍຊື້ກາງເກງສອງໂຕ ເສື້ອກໍຍັງໃສ່ເສື້ອໂຕເກົ່າຢູ່. ໄປຊື້ກາງເກງ ແລ້ວກໍໄປຊື້ແນວຢາກແນວກິນ ພໍເບິດຫຼາຍພີ່ນ້ອງເນາະ. ກິນສາມຄາບ ເຮົາກໍເບິ່ງກັນໄປ ຕົວຈິງໄປນຳກັນນີ້ແຫຼະພີ່ນ້ອງ ເປັນແນວໃດກໍໄດ້ເນາະພີ່ນ້ອງເນາະ. ເອົາ ມີແຕ່ອາການແມ່ກໍປະມານນີ້ເດີພີ່ນ້ອງເດີ ຍັງຢູ່ໃນຫ້ອງ ICU ບໍ່ ເພິ່ນເອີ້ນຢູ່ຫັ້ນແຫຼະ ຍັງຢູ່ຫັ້ນແຫຼະ. ແລ້ວກະຍັງລໍເບິ່ງຢູ່ ຍັງໃຫ້ຄຳຕອບບໍ່ໄດ້ວ່າຊິເມືອມື້ໃດ ຊິຈັ່ງໃດຫັ້ນນະ ກໍຈັ່ງວ່າກັນອີກເທື່ອໜຶ່ງ. ອັນນີ້ກໍໄດ້ ຢູ່ດີມີແຮງ ໂຊກໝານເດີພີ່ນ້ອງເດີ ຂອບມົກຂອບໃຈທີ່ຕິດຕາມໃຫ້ກຳລັງໃຈບ່າວລີ ແລ້ວກະທາງອ້າຍຕຽງເນາະ ແລ້ວກະຄອບຄົວເຮົາໂດຍຕະຫຼອດມາ ບໍ່ປະບໍ່ຖິ້ມ ຢູ່ໄດ້ຍ້ອນກຳລັງໃຈເດ້ພີ່ນ້ອງເອີຍເນາະ. ຖ້າບໍ່ມີກຳລັງໃຈກໍຊິຢູ່ລຳບາກແດ່ ມີກຳລັງໃຈ ພີ່ນ້ອງເຂົ້າມາໃຫ້ກຳລັງໃຈຫຼາຍ ເຮົາກະໄຄແດ່ ເຝົ້າຄົນປ່ວຍກໍໄດ້ເນາະພີ່ນ້ອງເນາະ. ຕິດຕາມເຄສຂອງແມ່ບ່າວລີ ບ່າວຕຽງໃນຕອນຕໍ່ໄປວ່າຊິດີຂຶ້ນມື້ໃດ ຊິໄດ້ອອກມື້ໃດ ຈັ່ງໃດກະຂອບມົກຂອບໃຈຫຼາຍໆເດີພີ່ນ້ອງເດີ ທຸກກຳລັງແຮງໃຈເນາະ. ສະບາຍດີ ລ່ຳລວຍ ເຈີກັນໃໝ່ຄລິບໜ້າເດີພີ່ນ້ອງເດີ ຕິດຕາມ ດຽວຈະມາແຈ້ງໃໝ່ອີກແນວໃດກໍໄດ້. ຕອນນີ້ກໍໄຄແດ່ ທາງແມ່ເພິ່ນກະ ແຕ່ວ່າຍັງໃສ່ອອກຊີເຈນບໍ່ ແລ້ວກະຍັງໃສ່ຖ່າຍສາຍຍ່ຽວຢູ່ ແລ້ວກະເພິ່ນວ່າເພິ່ນຊິປົດອອກແລ້ວມື້ນີ້ ແລ້ວກະຈັ່ງເບິ່ງຕົວຈິງນຳກັນອີກເທື່ອໜຶ່ງ. ສະບາຍດີ ບາຍບາຍພີ່ນ້ອງ.